ປະມານ ສາມແກັດ ສາມແກັດເນາະ. ໂດຍ. ສາມແກັດນີ້ຄືວ່າແລ້ວເນາະ ໃນນີ້ເນາະ. ເຕັມ ເຕັມເລີຍເນາະ. ໂດຍ. ນ້ຳໄດ້ປະຕູໄປຫຍັງ ໄດ້ໃຊ້ບໍລິການແລ້ວບໍ່ນີ້? ເປີດໃຊ້ມື້ໜຶ່ງ ເປີດໃຊ້ບໍລິການແລ້ວ. ແລ້ວຮຽບຮ້ອຍພີ່ນ້ອງເອີຍ. ນີ້ ຫ້ອງນ້ຳຢາລົງຢາແນວຮຽບຮ້ອຍ ຍັງເຫຼືອແຕ່ວ່າລົງສີເນາະ. ໂດຍ. ເຫຼືອແຕ່ວ່າລົງສີພີ່ນ້ອງເອີຍ. ຄັກໆ ມີກອນມີຫຍັງຮຽບຮ້ອຍ ໃນຫ້ອງນ້ຳ. ງາມຫຼາຍ ງາມຫຼາຍ. ມີແຕ່ຄຳວ່າຊື້ມາປູໃຫ້ມັນແລ້ວກໍປະມານສີ່ແກັດ ສາມແກັດ ສາມແກັດ ສາມແກັດ. ປູນກໍປະມານສອບໜຶ່ງເນາະ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະພີ່ນ້ອງ ປ້າລຸງທີ່ຮັກແພງເບິດສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດພີ່ນ້ອງ. ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາພີ່ນ້ອງເນາະ. ມື້ນີ້ຂຶ້ນມາສູ່ໜ້າວຽກໜ້າງານຄືເກົ່າພີ່ນ້ອງ ຈັ່ງໃດກໍມາເບິ່ງມາຊົມນຳກັນ. ອ່ະ ພີ່ນ້ອງ ໄປເບິ່ງໄປຊົມກັນໃນ ເພາະວ່ານັ້ນ ທຸກສິ່ງທຸກຢ່າງພີ່ນ້ອງເອີຍເນາະ ຄືວ່າອຸປະກອນເບິດພີ່ນ້ອງເອີຍເນາະ. ທາງທີມລຸງທີມຊ່າງເພິ່ນກະເຮັດມື້ເຊົ້ານີ້ມັນກະແລ້ວເບິດແລ້ວພີ່ນ້ອງເອີຍເນາະ. ຍັງ ນີ້ໝາກເງາະນີ້ ຍັງບໍ່ໄດ້ຊື້ຊ້ຳເຄື່ອງດື່ມມື້ນີ້ກະ ມັນທັນໄດ້ແວະຊື້ໝາກເງາະມາແບ່ງໄປໃຫ້ທາງອັນປະຕູແດ່ເດີ. ໂດຍ ເງາະ 5 ໂລ ກັບແນວກິນນີ້ແຫຼະ ເອົາໄວ້ ໄວ້ກິນບັດ ຊື້ແນວສຳເລັດຮູບໂລດບາດນີ້ນະ. ຢ້ານວ່າ ແມ່ນ ມາແລ້ວແກະກິນໂລດ. ສະບາຍດີລຸງ. ສະບາຍດີ. ແລ້ວເບິດແລ້ວບໍ່? ໄດ້ແລ້ວ ກັບປະຕູ. ປູນເບິດບໍ່? ເບິດ ປູນ ປູນເບິດ. ຄຳວ່າເອົາໄລ່ມາເທໂຕນີ້ມານີ້ ນີ້ ມາໃສ່ມຸງບັນໄລນີ້ກັບສາບນີ້ປະມານຈັກສອບປູນ? ມີຫົກສອບກໍພໍ. ທີ່ເດ້ຊະ ເຈົ້າໄລ່ເດ້ ໄລ່ໂຕທາງຫຼັງເບື້ອງນີ້ນະ. ອໍ ໂຕນີ້ມານີ້ເນາະ ມາຢຸດຢູ່ນີ້ກ່ອນ ໂຕນັ້ນກໍມາຢຸດໝ່ອງຕີນບັນໄດຫັ້ນກ່ອນ. ປະມານຫົກສອບບໍ່? ໂດຍ. ນັອດແມ່ນຫຍັງກໍພໍບໍ່? ພໍ ພໍ. ກະເບື້ອງຫ້ອງນ້ຳ ແລ້ວກໍ ອອກມາຮອດນີ້ເນາະ. ໂດຍ. ປູແຕ່ວານນີ້ບໍ່? ຢຽບໄດ້ແລ້ວບໍ່? ໄດ້. ໄດ້ແລ້ວ ງາມເນາະພີ່ນ້ອງເນາະ. ຄຳຊື້ມາອີກປະມານຈັກແກັດ? ແກັດໜຶ່ງນີ້ 11 ບໍ່? ໂດຍ. ບາງເທື່ອກໍໄດ້ ດຽວຮັບໂທລະສັບກ່ອນເດີ. ອັນນີ້ປະມານ ສາມແກັດ ສາມແກັດເນາະ. ໂດຍ. ສາມແກັດນີ້ຄືວ່າແລ້ວເນາະ ໃນນີ້ເນາະ. ເຕັມ ເຕັມເລີຍເນາະ. ໂດຍ. ນ້ຳໄດ້ປະຕູໄປຫຍັງ ໄດ້ໃຊ້ບໍລິການແລ້ວບໍ່ນີ້? ເປີດໃຊ້ມື້ໜຶ່ງ ເປີດໃຊ້ບໍລິການແລ້ວ. ແລ້ວຮຽບຮ້ອຍພີ່ນ້ອງເອີຍ. ນີ້ ຫ້ອງນ້ຳຢາລົງຢາແນວຮຽບຮ້ອຍ ຍັງເຫຼືອແຕ່ວ່າລົງສີເນາະ. ໂດຍ. ຍັງເຫຼືອແຕ່ວ່າລົງສີພີ່ນ້ອງເອີຍ. ຄັກໆ ມີກອນມີຫຍັງຮຽບຮ້ອຍ ໃນຫ້ອງນ້ຳ. ງາມຫຼາຍ ງາມຫຼາຍ. ມີແຕ່ຄຳວ່າຊື້ມາປູໃຫ້ມັນແລ້ວກໍປະມານສີ່ແກັດ ສາມແກັດ ສາມແກັດ ສາມແກັດ. ປູນກໍປະມານສອບໜຶ່ງເນາະ. ໂດຍ. ໃນຈຸດນີ້ເນາະ. ອໍ ແຕ່ວ່າຍັງແຕ່ໝ່ອງນີ້ ຍັງບໍ່ໄດ້ໃສ່ໄມ້ສະຫຼ້າເນາະ. ຕັ້ງອັນນັ້ນບານກ່ອນ. ອໍ ຕັ້ງບານກ່ອນ. ໂດຍ. ຕັ້ງບານແລ້ວຈັ່ງໃສ່ໄມ້ສະຫຼ້າໂຕນີ້. ແຕ່ອັນພວກຫ້ອງເຮືອນໂຕໃຫຍ່ນີ້ ຄຳວ່າໄລ່ນີ້ປະມານຈັກແກັດດູ? ກະເບື້ອງລອງໄລ່ເບິ່ງຢູ່. 4 ຄູນ 4 ບໍ່ແມ່ນບໍ່ໂຕນີ້? ຫ້ອງໃຫຍ່ 4 ຄູນ 4 16 ເອົາມາ 16 16 ເອົານອກເດ້ ໄດ້ຄືກັນ. ໂອ້ ເປັນ 6 ຄູນ 4 ປະມານ 25 ແກັດ ປະມານ 25 ແກັດ. ຄືວ່າ 25 ແກັດນີ້ແລ້ວ ໃນຕົວບ້ານ ບໍ່ໄດ້ນັບຄັນໄດ. ຄັນໄດອີກ 5 ແກັດພຸ້ນແຫຼະ ຄັນໄດ. ເຮົາຕ້ອງຖາມເບິ່ງເພິ່ນກ່ອນເນາະ ເພາະວ່າບາງເທື່ອ ບາງທີ ລາງເທື່ອເພິ່ນຢາກໄດ້ເປັນແບບນີ້ເລີຍເດ້ ຄັນໄດ ລາງເທື່ອເພິ່ນເອົາເປັນກະເບື້ອງໂຕນັ້ນເລີຍ ມັນກະໃສ່ຊື້ມາເພື່ອໂຕນັ້ນແບບນີ້ເນາະ. ນີ້ກໍຕ້ອງອະນຸຍາດຢູ່ແລ້ວຄັນໄດ. ແມ່ນ ເພາະຄັນໄດມັນ ເຮົາຊິໃສ່ຄະໂລໝື່ນບໍ່ໄດ້ ຈັກໜ້ອຍໝື່ນ ຄະໂລແບບນັ້ນເນາະ. ແມ່ນ ແຕ່ມັນກໍມີຫຼາຍລາຍຢູ່. ລາຍນີ້ງາມ. ຮະ ງາມບໍ່? ແມ່ນ. ມັນເປັນລາຍຫີນອ່ອນເນາະ ລາຍຫອຍລາຍຫຍັງເນາະ. ເປັນແຜ່ນໃຫຍ່ ເປັນແຜ່ນໃຫຍ່ງາມເນາະ. ແມ່ນ ມັນບໍ່ມີແຜ່ນໃຫຍ່ບັດ ແຕ່ແຜ່ນໃຫຍ່ມັນຊິເປັນແຕ່ລາຍແບບຄົນລະຊົງ ໄມ້ສະຫຼ້າເຮືອສອງຕັບ ຄຳນັ້ນກະ ຄຳວ່າໄປໃສ່ຕົວນັ້ນ ກະຊິປະມານເຮືອຢູ່ ຄຳເຮືອກະເຮືອຕັບໜຶ່ງເນາະ. ເຮືອຕັບໜຶ່ງ ເຮືອປະມານຕັບໜຶ່ງ. ແຕ່ວ່າໂຕນີ້ນີ້ ໂຕທີ່ມັນດຳນີ້ ໄມ້ມັນປຽກ ປຽກ. ອໍ ເຂົ້າບໍ່ທັນ ຝົນຕົກກ່ອນ. ເຂົ້າມາບໍ່ທັນ ຝົນຕົກແລ້ວເອົາເຂົ້າມາບໍ່ທັນ ແຕ່ໃນພຸ້ນ ມັນເລີຍເຮັດໃຫ້ໄມ້ດຳ. ໄມ້ດຳ ເພາະວ່າທາງແມ່ເພິ່ນຄິດວ່າຝົນຮົ່ວນະ ຝົນຮົ່ວວ່າ ບ່າວວຽງ ອັນ ເຂົາເຈົ້າສົ່ງຮູບມາໃຫ້ເບິ່ງ ຄືດຳແທ້ເພິ່ນວ່າ ໂຕນີ້ເພິ່ນວ່າ ຄືມັນຄືບໍ່ແຈ້ງເພິ່ນວ່າ. ມັນຍັງໄມ້ປຽກເດ້. ຝົນຕົກແຕ່ບ່າຍໂມງມື້ວານ. ເອົາເກັບເຄື່ອງນຳບໍ່ທັນ ຝົນຕົກ. ແຕ່ວ່າໂຕນີ້ແກ້ໃສ່ເປັນອັນບລັອກຂຶ້ນກ້ອນໜຶ່ງ ໂບກຮຽບຮ້ອຍເນາະ. ຮຽບຮ້ອຍ. ແນວຕີນມັນນີ້ໂບກຮຽບຮ້ອຍພີ່ນ້ອງເນາະ. ໂຕອັນ ໂຕນີ້ປະມານ 25 ແກັດ ກະເບື້ອງ 25 ແກັດນີ້ ອັນ ເຈົ້າໄລ່ກະເບື້ອງແບບໃດ? ກະເບື້ອງໂຕ ໜາ 40 ພຸ້ນລະ. ມີໂຕ 50 ກໍເອົາ 50 ເນາະ ແຕ່ວ່າມັນກໍຊິຢູ່ປະມານດຽວກັນບໍ່ລູກ? ຢູ່ປະມານດຽວກັນ. ແມ່ນຫຍັງອັນ ເຫຼັກຫຍັງ? ເຫຼັກບົນຫ້ອຍດອກໄຟ. ອໍ ຫ້ອຍດອກໄຟໃສ່. ເພາະວ່າຈະ ມັນເອົາລົດຈັກກະເປົາໄວ້ຕະຫຼາດເດ້ ໃຫ້ໄຕ້ໄຟໃຫ້. ມື້ນີ້ຊິເຮັດຫຍັງມື້ນີ້? ກໍເຫັນຊິມັງມາກໍໃຫ້ເຂົາໂບກຄັນໄດ. ອໍ ໂບກຄັນໄດກໍຕິດບານປະຕູແລ້ວເຫັນມີ. ມັນໜ້ອຍນີ້ ມີແຕ່ຊິອາໄສລຸງປອນແຫຼະບາດນີ້ ມັນໜ້ອຍເດ້ຊະ. ແລ້ວໄປຊື້ໄມ້ມາເດີ ໄມ້ຊິມາເຮັດໂຕນີ້ນະ ມາເຮັດບານເລື່ອນນີ້ນະ. ລົດໄຖເຈົ້າມີຫານຕີນຢູ່ບໍ່? ບໍ່ໄດ້ຫານຕີນ. ເອົາແຫຼະບາດນີ້ ລ່າມຫ້າສອບ ເຮົາວ່າຢ້ານເຂົາບໍ່ມາສົ່ງ. ມາສົ່ງເດີເພິ່ນໂດນ. ຮະ? ມາສົ່ງ ຫ້າສອບນະ. ແມ່ນ. ບັດໄມ້ອີກເດ້ບາດ ໄມ້ກໍຕາມເສັ້ນນີ້ເນາະ. ລົດດຸງລົດຫຍັງບໍ່ໄດ້ອັນນັ້ນບໍ່? ຢືມເພິ່ນບໍ່ໄດ້ບໍ່? ເຮົາເອົາເນາະ ໄປໄຖນາ. ເອົາລົດຈັກແມ່ເຂົາກໍໄດ້ນະ ໄມ້ບໍ່ໃຫຍ່ປານໃດນີ້ ຈັກໂຕ? ໄມ້ 48 ຈັກໂຕລູກ? ສາມໂຕ. ສາມໂຕ ຂີ່ລົດຈັກແມ່ເຂົາກໍໄດ້. ແຜ່ນກໍສີ່ແຜ່ນ. ແຜ່ນສີ່ແຜ່ນ. ແຜ່ນລະ ແຜ່ນໜັກເທົ່າໃດເປັນຈັກ. ໃຫ້ເຂົາສົ່ງໃຫ້ກໍໄດ້ຕິ ໄດ້ສີ່ແຜ່ນແຫຼະ ໄມ້ກໍສາມແຫຼະ. ໄດ້ຢູ່ແລ້ວ ເຂົາສົ່ງໃຫ້. ໄປຖາມເບິ່ງກ່ອນເນາະ. ໂດຍ. ແນວຊິຄິດເບິ່ງ ແນວຊິຊື້ ກໍມາສົ່ງເນາະ. ສົ່ງ ສົ່ງ. ມັນໃກ້ຢູ່ ບໍ່ໄດ້ໄກເດ້. ເປັນທ່ຽວນະ ສົ່ງແລ້ວ. ເພິ່ນສຳມະນາເພິ່ນກໍເປັນລູກຄ້າເຮົາເດ້. ແມ່ນ. ດຽວຊິໂທໃສ່ເພິ່ນ ດຽວຊິໂທໃສ່ເພິ່ນກ່ອນ ຫົກສອບ. ໂຕນີ້ໄດ້ບໍ່ໄດ້ມາເລີຍ. ມັນ ເພິ່ນເປັນຂັ້ນຕອນນະລູກ. ເພິ່ນໃຫ້ມັນແລ້ວໂຕນີ້ກ່ອນຫັ້ນນະ. ບາງເທື່ອເຮົາຊິສັ່ງ 10 ສອບແລ້ວໃຫ້ເພິ່ນເຂົ້າມາເກັບໄວ້ ມັນເຫຼືອນະ. ເພາະວ່າມັນໜ້ອຍ ບໍ່ຕິເພິ່ນໄດ໋ ຄັນມັນໜ້ອຍນີ້ ຢ້ານເຂົາບໍ່ຢາກມາ. ຕາມທີ່ເຮົາເຄີຍຊື້ເຄື່ອງ ຕອນນີ້ຄືວ່າບໍ່ເບິດນະ ເບິດງານເຮັດ ເບິດງານເຮັດ ເພາະວ່າເຄື່ອງເຮົາເບິດ ພີ່ນ້ອງເອີຍເນາະ. ແລ້ວແຕ່ວານນີ້ບໍ່ ພວກແອ້ມ? ມື້ເຊົ້ານີ້ແຄ່ມາເຮັດໂຕນີ້ຊື່. ອໍ ມື້ເຊົ້ານີ້ແຄ່ມາເທບັນໄດນີ້ຊື່. ນ້ຳກໍເທແຕ່ວານນີ້. ອໍ ມື້ວານນີ້ຝົນຕົກຍາວເລີຍ. ຍາວເລີຍ ຄ່ຳທັບ. ກາງຄືນຍັງຍ່ອງຕໍ່ຢູ່ຝົນ. ແຂ່ງຝົນມາແລ້ວອັນນີ້ເນາະ. ຫາກະແຈ້ງ ຫາກະຢ່າງ. ແຕ່ວ່າຝົນບໍ່ຕົກເນາະ. ຝົນຫາກະຢ່າງຫວ່າງ 9 ໂມງເລີຍ. ຝົນຫາກະຢ່າ ທາງບ້ານຕົກຢູ່ຫາກ ບໍ່ແຮງ ຕົກພໍດີຕົກດິນແຫຼະ ອອກມາຈົນບໍ່ຢາກໄດ້. ບ້ານລຸງແຮງ. ແຮງບໍ່ທາງບ້ານ? ແຮງ ເຂົາ ນ້ຳຈະເລິ້ນຄັນເຂົາ. ກຳລັງເລີ່ມລົກກ້າມື້ນີ້ ອອກມາຈົນບໍ່ຢາກໄດ້ມື້ເຊົ້ານີ້ ຜູ້ກັບເມືອກໍມີ ຜູ້ອອກແຕ່ບ້ານນະ ມັນຍັງ ມັນລົດມື້ຕະຫຼາດນັດໄດ້ໃນບ້ານ. ວ່ານ້ອງວີໂອນເງິນມາໃຫ້ເດີ ຈ້າງຄົນດຳນາວ່າ ຜູ້ໄປເຮັດວຽກ ອັນນີ້ວ່າຍັງບໍ່ທັນໄດ້ເງິນນະ. ວັນ ປະມານວັນເສົາ ເດີ ຈຶ່ງຈ້າງຄົນດຳນາ ໃຫ້ມັນແລ້ວໃນຂັ້ນຕອນໂຕຫຼັງໃຫຍ່ນີ້ກ່ອນ ແລ້ວຈັ່ງໂຕຕໍ່ເຕີມ ແລ້ວເຮົາຈັ່ງຄຸຍກັນອີກ. ແຕ່ວ່າໂຕນີ້ເຮົາຄິດວ່າເພິ່ນໃຫ້ຖາມໃນກະບົງກະເບື້ອງຊື່ໆນະ ກະບົງກະເບື້ອງແຫຼະ ຄຳວ່າມັນອັນນັ້ນກະ ຍັງເຫຼືອສອງແຜ່ນບໍ່? ອໍ ກະເບື້ອງຍັງເຫຼືອຢູ່ສອງແຜ່ນ. ຕິດກັບມັນພໍດີກະເທີນ ມັນບໍ່ສຸດແຖວບໍ່ງາມ. ຕ້ອງໃຫ້ມັນອັນນັ້ນໂຕນີ້ກ່ອນເນາະ. ອ້ອມເບິດແລ້ວພີ່ນ້ອງເອີຍເນາະ ອ້ອມແອ້ມເບິດແລ້ວ. ໂຕສີຂາວນີ້ເບິດເລີຍ. ອໍ ຫາກບໍ່ໄດ້ມີໝ່ອງຮົ່ວຝົນຕົກມັນຫຍັງເນາະ. ບໍ່ ຮັບປະກັນລອດແລ້ວ ລອດແລ້ວເນາະ. ເຮັດບໍ່ປູ ເຮັດບໍ່ມີງົບປູ ລົງກໍຊື້ຢາສາດມັນປູ ແລ້ວກໍເອົາຕຽງກະດອນ ໂອເຄຢູ່. ສ່ວນບໍ່ມີງົບ ບໍ່ ເພິ່ນຖາມມາ ເພິ່ນກໍໜ້າຊິມີຢູ່ດອກ ໜ້າຊິມີ ມີແຮງດີແລ້ວ. ແມ່ນໆ ໜ້າຊິມີຢູ່ດອກ ເພາະວ່າເພິ່ນຖາມ ເພິ່ນຖາມແລ້ວເພິ່ນໃຫ້ໄລ່ເບິ່ງເດ້ 25 ແຜ່ນນີ້ໜ້າຈະແລ້ວເບິດ. ແລ້ວມາຊື້ ແຄ່ຊື້ເພີ່ມປູໂຕນີ້ ເອົາເປັນສີດຽວກັນເລີຍ ໂຕນີ້ມັນຈະງາມ. ຖ້າເປັນສີອື່ນມາຕັດນີ້ບໍ່ງາມແລ້ວບັດ ໄປຄົນລະເລື່ອງເລີຍ. ແມ່ນ ໄປຄົນລະເລື່ອງເລີຍ. ໂຕນີ້ກໍເປັນສີໃໝ່ ໂຕນີ້ເປັນສີໃໝ່ກໍໄດ້. ແມ່ນໆ ໂຕບ້ານນີ້ໄດ້ ເຮົາຊິຖ່າຍຮູບສົ່ງໃຫ້ເພິ່ນໃໝ່. ເອົາເປັນສີຟ້າ ໜ້າຈະງາມ ເພາະມັນເປັນສີເທົາແລ້ວ. ໃຫ້ເພິ່ນ ອັນຜູ້ຫຼັກຜູ້ໃຫຍ່ເພິ່ນເລືອກ ເພາະໄປຮ້ານນະ ເຮົາຊິສົ່ງຮູບໃຫ້ເພິ່ນວ່າມັນມີກະເບື້ອງຈັກສີຈັກສີແບບນີ້ນະ. ເຮົາເຂົ້າບໍ່ທັນ ຄິດວ່າຝົນມັນສາດລົງໝ່ອງນັ້ນບໍ່ວະ? ບໍ່ແມ່ນພີ່ນ້ອງເອີຍເນາະ. ເມື່ອວານນີ້ ຄ່າໃຊ້ຈ່າຍເມື່ອວານນີ້ ໄດ້ຊື້ຫຍັງແດ່ເມື່ອວານ? ຖາມທາງບ່າວແລ້ວ ລຸງປອນບໍ່? ແມ່ນ. ລຸງປອນໄດ້ຊື້ຫຍັງເມື່ອວານນີ້? ໂດຍ ຊື້ແລ້ວ ປູນຮຽບຮ້ອຍ ເປັນສະປອນເຊີກັບນ້ຳ. ເບິດເທົ່າໃດ? ຢູ່ຮ້ານນັ້ນ 150,000 ກັບ 7,000. 150,000 ກັບ 7,000 ແລ້ວມີ ຢູ່ຫັ້ນ 160,000 ໄກ່ 2 ໂລ ອັນ ໄກ່ 160,000 ເບິດ ແບ່ງໄປໃຫ້ພໍ່ຕູ້ແລ້ວບໍ່ ອັນໝາກເງາະນະ? ແບ່ງໄປແລ້ວ. ນ້ຳຖ້ວມບ້ານລາວ. ຖ້ວມບໍ່? ຖ້ວມແລ້ວ. ຖ້ວມທາງນັ້ນເນາະ. ຂຶ້ນໄປ ຊ່ວງໃຫຍ່ຊິມາຫາລາວ ອັນງູລອຍຜ່ານກະໂຕລາວວານ. ງູຫຍັງ? ຢາກພາກັນຊື້ເລກງູ ງູນ້ອຍໆນະວ່າ ເສຍໄປຜູ້ພັນຜູ້ສອງ ວ່າງູມັນບອກເລກ ວ່າງູໃຫ້ໂຊກປານໃດກໍໄດ້. ຄິດວ່າງູບອກເລກລາວຕິ? ວ່າງູບອກເລກລາວ ນຳເລີຍ ປານໃດກໍຈັດເຕັມຜູ້ 2,000. ຈັດເຕັມເລີຍ. ຄືໄປສ້າງແປແລ້ວຊື້ຖືກ 100% ເພິ່ນວ່າ ຊື້ 17 ມາຄລາດອອກ 57 ສົມມຸດວ່າ 150,000 ໂຕນັ້ນຊື້ອະໄລກໍ 150,000 ກັບ 7,000. ໂຕນັ້ນເດ້ 160,000. 160,000 ຊິເປັນເທົ່າໃດບາດ? 317,000 ບໍ່? ໂດຍ. 320,000 ເລີຍ ໂຕຄ່າກັບເຂົ້າເມື່ອວານນີ້ ອ່ະ 320,000 ເດ້ ເອົາໄປຊື້ອັນນ້ຳເຄື່ອງດື່ມຄືເກົ່າໄປ ອ່ະ 200,000 ອ່ະ ຖືໂລດ ຊິຊື້ຫຍັງກໍຊື້. ຊື້ຫຍັງ? ເອົາສະປອນເຊີບໍ່ລຸງ ກັບນ້ຳ. ສະປອນເຊີກໍໄດ້ ເອັມຮ້ອຍກໍໄດ້ ເອົາມາປົນນີ້ ດຽວຂ້ອຍຊິກິນດອກ ເອັມຮ້ອຍ. ເອົາລົດເຮົາກໍໄດ້ ຄຳຄ້ານຍ່າງກໍເອົາໝວກອອກ ໝວກກັນນັອກອອກ. ໝວກກັນນັອກໂລດ. ຊື້ພວກນົມພວກຫຍັງມາໃຫ້ເດັກນ້ອຍກໍໄດ້ ຈັກກ່ອງຈັກໃດ. ຮຽບຮ້ອຍພີ່ນ້ອງເນາະ ດຽວມາເບິ່ງມຸມນີ້ກ່ອນເນາະ ຄືວ່າແລ້ວ ສຳເລັດແລ້ວໃນອັນໂຕນີ້ ເຫຼືອແຄ່ປູກະເບື້ອງ ເຫຼືອແຄ່ປູກະເບື້ອງກັບງານຕໍ່ເຕີມເນາະ ປູກະເບື້ອງກັບງານຕໍ່ເຕີມກັບບານປະຕູ ພີ່ນ້ອງເອີຍເນາະ. ບານປະຕູນີ້ເຮົາຊິອອກໄປຖາມເບິ່ງລາຄາກ່ອນ ເພາະວ່າອັນເພິ່ນຊິຝາກເງິນມາມື້ອື່ນ ໂຕຊື້ບານປະຕູນີ້. ງົບມື້ນີ້ເຮົາຊິມີຊື້ແຕ່ໄມ້ກັບປູນ ກັບປູນມາເທນີ້. ເຮັດຈັ່ງໃດ ດຽວຊິໂທເບິ່ງອັນທາງອັນເຈົ້າຂອງປູນເພິ່ນກ່ອນ ພີ່ນ້ອງເອີຍເນາະ ເພື່ອເອົາມາເຮັດກ່ອນ ໃນໂຕນີ້. ດຽວຊິຖາມເບິ່ງໄມ້ນຳຮ້ານລາວເລີຍ ຄັນມີກໍໃຫ້ລາວເອົາມາໃຫ້ເລີຍເນາະ. ໄມ້ແປ້ນ ສີ່ແຜ່ນເນາະ ມັນຢ້ານມີແຕ່ໄມ້ກົກພານະ ເພາະວ່າໄມ້ກົກພານະມີຢູ່ແລ້ວ ຢ້ານບໍ່ມີແປ້ນໄມ້ຍາງນະ. ແມ່ນໆ ແລ້ວກະໄມ້ສີ່ແປ້ນນີ້ສອງໂຕບໍ່ ເຈົ້າບ່ອນ? ສາມ ໄມ້ສີ່ແປ້ນມາໃສ່ໂຕນີ້ສາມໂຕ. ຮະ? ມັນຍັງມີໄມ້ເກົ່າຢູ່ບໍ່? ອໍ ໄມ້ສີ່ແປ້ນສອງໂຕ ແລ້ວຖ້າມັນແລ້ວໂຕນີ້ແລ້ວ ເຮົາຈັ່ງຊິໄດ້ເຮັດອັນ ເອົາໄມ້ສະຫຼາໃສ່ເນາະ ພຽງເນາະ ໄມ້ສະຫຼາໃສ່. ງາມໆ ພີ່ນ້ອງເອີຍເນາະ ງາມໆ. ນີ້ແຫຼະພີ່ນ້ອງ FC ຕິດຕາມ ແລະ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ ຄືວ່າແລ້ວຢ່າງເປັນທາງການ ເພາະວ່າມື້ວານນີ້ຝົນຕົກ ເພິ່ນເກັບເຄື່ອງບໍ່ທັນ ເກັບເຄື່ອງບໍ່ທັນ ມັນປຽກ ມັນປຽກແລ້ວມັນບໍ່ຢາກແຈ້ງ ລໍມັນແຫ້ງໆ ລໍໄມ້ສະຫຼາແຫ້ງແລ້ວ ເຮົາຈັ່ງຊິຫາເຊັດໂຕອັນ ຄາບໂຕມັນສີດຳໆນະອອກເນາະ ເພາະໄມ້ຊຸ່ມເດ້ ມັນເປັນແບບນັ້ນ. ເດ້ນ້ອງອ້ວນ ສະບາຍດີ FC ແດ່ ສະບາຍດີ FC ນີ້ນະ. ເອົາແຫຼະບາດນີ້ ບອກສະບາຍດີກໍບໍ່ສະບາຍດີບາດນີ້. ຮະ ມັນງາມບໍ່? ງາມ ງາມເລີຍ ເວົ້າບໍ່ອອກ. ຮະ ຄືບໍ່ສະບາຍດີຊະ? ຂ້ອຍບອກສະບາຍດີ FC. ສະບາຍດີ. ເອີ ງາມ ງາມ ງາມບໍ່? ງາມເລີຍ. ງາມກໍວ່າງາມແຫຼະ ຄັນບໍ່ງາມເອົາໃຫ້ຜູ້ອື່ນເດ້. ບໍ່. ຮະ? ບໍ່. ບໍ່ໃຫ້ບໍ່? ບໍ່ ຄືບໍ່ໃຫ້. ບໍ່ໃຫ້. ຫ້ວຍ ກໍເວົ້າວ່າບໍ່ງາມນີ້ຈະໃຫ້ຜູ້ອື່ນ. ບໍ່. ບໍ່ໃຫ້ບໍ່? ບໍ່. ເອີ ເຂົ້າໄປເບິ່ງໄດ້ຫ້ອງນ້ຳນະ. ເຂົ້າໄປເບິ່ງເລີຍ. ເຂົ້າໄປເບິ່ງໄດ້. ໂດຍ. ໄປເບິ່ງຢູ່ຫາ ໄປ ຍ່າງໄປເບິ່ງ. ເຮືອນຂ້ອຍ ຂ້ອຍບໍ່ໃຫ້. ເຮືອນເຈົ້າ ເຈົ້າບໍ່ໃຫ້. ບໍ່. ໂຢ. ບໍ່ໃຫ້ເຮືອນຂ້ອຍ ໝັ່ນກວດໝັ່ນປັດເດີບັດນີ້ເດີ ບັດເຮັດແລ້ວຫັ້ນເດີ. ໂດຍ. ເຂົ້າໄປເບິ່ງ. ເຮືອນຂ້ອຍ. ຄັກບໍ່? ຮະ? ເອີ ບໍ່ໃຫ້ເຮືອນຂ້ອຍ. ບໍ່ໃຫ້ໃຜ. ບໍ່ໃຫ້ໃຜ. ເອີ ງາມແຮງເນາະ. ເຮັດຊີ້ຢູ່ ເຮັດຊີ້ ເຮັດຊີ້ເປັນບໍ່? ງາມແຮງ ເຮັດຊີ້ເປັນບໍ່? ຢ່າຟ້າວເບິ່ງ ຢືນຢູ່ນີ້ ຕ້ອງມາຢູ່ຂ້າງນີ້. ເອີ ເອົາໃໝ່ ໂອເຄ ເອີ ຕິດຕາມ ຕິດຕາມ ພີ່ນ້ອງເອີຍເນາະ ລໍເບິ່ງ ເພາະວ່າດຽວເຮົາຊິໂທຫາອັນນັ້ນກ່ອນ ດຽວເຮົາຊິໂທຫາປູນກ່ອນ ຫາປູນມາເຮັດງານກ່ອນ ເພາະວ່າງານເບິດແລ້ວ ເບິດງານແລ້ວ. ດິນບລັອກກໍຍັງເຫຼືອບໍ່ຫຼາຍດອກ ຍັງເຫຼືອທໍ່ນຳຫັ້ນ ພີ່ນ້ອງເອີຍ. ຖ້າວ່າເຮົາມີການເພີ່ມເຕີມຫຍັງກໍເກັບເຮັດຫັ້ນເຮັດນີ້ກໍພໍດີເບິດເລີຍ ພີ່ນ້ອງເນາະ. ຕອນນີ້ຊາຍນຳນີ້ກໍເບິດແລ້ວ ຍັງເຫຼືອໂຕນັ້ນ ຖ້າບໍ່ພໍຍັງເອົາໂຕນັ້ນ. ຈັ່ງໃດກໍປະມານນີ້ແຫຼະພີ່ນ້ອງ ພາດກັນໄດ້ກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງ FC ເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເນາະ. ຍັງຕາມເບິ່ງຊົມໄປນຳກັນພີ່ນ້ອງເນາະ. ແນວໃດຈົບສີງາມ ແນວໃດສີນັ້ນກໍຄອມເມັນກັນເຂົ້າມາພີ່ນ້ອງເນາະ. ຕິດຕາມເບິ່ງ ຖືວ່າບ້ານໃຫຍ່ນີ້ອ້ອມເບິດແລ້ວ. ຍັງເຫຼືອແຕ່ໜ້າບ້ານນີ້. FC ຫຼາຍໆຄົນເພິ່ນກະເບິ່ງຢູ່ຂັ້ນຕອນແລກ ເພິ່ນຢ້ານເຮົາບໍ່ນັ້ນເດ້. ໂອເຄພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ ຢູ່ດີມີແຮງເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີເນາະ.